ແຮງແຂ່ງຂັນສ້າງຜົນງານ ເພື່ອເຄົາລົບຮັບຕ້ອນວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ໃຫ້ເປັນຂະບວນທີ່ຟົດຟື້ນ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານເຂົ້າສູ່ລາຍການກຳມະບານລາວ ທາງໂທລະພາບກອງທັບປະຊາຊົນລາວ. ມາພົບກັນໃນມື້ນີ້ກໍຢູ່ໃນທ່າມກາງບັນຍາກາດທີ່ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ຮ່ວມພ້ອມກັນສ້າງຜົນງານເພື່ອເຄົາລົບຮັບຕ້ອນວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ. ເຊິ່ງໃນປີນີ້ ສູນກາງສະຫະພັນກຳມະບານລາວກໍໄດ້ກະກຽມກິດຈະກຳຕ່າງໆ ສຳລັບວັນດັ່ງກ່າວ. ຕໍ່ໄປຮັບຊົມພິທີຖະແຫຼງຂ່າວວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ. ເນື່ອງໃນໂອກາດວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ວັນທີ 1 ກຸມພາ 1956 ຫາວັນທີ 1 ກຸມພາ 2026, ພິທີຖະແຫຼງຂ່າວເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຂຶ້ນ ໃນວັນທີ 15 ມັງກອນ 2025 ຢູ່ທີ່ສຳນັກງານສູນກາງສະຫະພັນກຳມະບານລາວ. ເປັນກຽດຖະແຫຼງໂດຍທ່ານ ເລັດ ໄຊຍະພອນ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ. ການຖະແຫຼງຂ່າວໃນຄັ້ງນີ້ແມ່ນເພື່ອເປັນການແຈ້ງໃຫ້ແກ່ບັນດາສະຫະພັນກຳມະບານກະຊວງ, ອົງການ, ແຂວງ, ນະຄອນຫຼວງວຽງຈັນ ພ້ອມດ້ວຍສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບການເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວຕະຫຼອດໄລຍະ 70 ປີຜ່ານມາ. ເພື່ອພ້ອມກັນຫວນຄືນມູນເຊື້ອວັນສຳຄັນດັ່ງກ່າວໃຫ້ມີເນື້ອໃນເລິກເຊິ່ງ ແລະ ບັນລຸຕາມຈຸດປະສົງຄາດໝາຍທີ່ວາງໄວ້. ສູນກາງສະຫະພັນກຳມະບານລາວນີ້ ພວກເຮົາໄດ້ອອກແຈ້ງການເຖິງຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ບັນດາປະທານຄະນະບໍລິຫານງານສູນກາງສະຫະພັນກຳມະບານ, ກະຊວງ, ອົງການ, ແຂວງ, ນະຄອນ, ເລື່ອງການຈັດຕັ້ງສະເຫຼີມສະຫຼອງການສ້າງຕັ້ງສະຫະພັນກຳມະບານລາວໃນເທື່ອນີ້ຄົບຮອບ 70 ປີນີ້ ຖືວ່າເຮັດໃຫ້ມີຂະບວນການເກີດຂຶ້ນໃນທົ່ວປະເທດ ແລະ ມີລັກສະນະໜັກແໜ້ນທາງດ້ານການເມືອງ ເພື່ອເຮັດໃຫ້ວັນສ້າງຕັ້ງດັ່ງກ່າວນີ້ໄດ້ຈັດຕັ້ງປະຕິບັດໃຫ້ສອດຄ່ອງກັບສະພາບ ແລະ ເງື່ອນໄຂຕົວຈິງຂອງແຕ່ລະພາກສ່ວນ, ແຕ່ລະກົມກອງ, ແຕ່ລະທ້ອງຖິ່ນ. ອັນລະອຽດຢາກເນັ້ນໜັກຕື່ມດັ່ງນີ້. ໜຶ່ງລະ ການຈັດຕັ້ງປາຖະກະຖາ ເລົ່າຄືນມູນເຊື້ອປະຫວັດສາດຄວາມເປັນມາການສ້າງຕັ້ງຂອງສະຫະພັນກຳມະບານລາວຄົບຮອບ 70 ປີນີ້ ໃຫ້ກວ້າງຂວາງເລິກເຊິ່ງ ໃຫ້ທຸກຄົນຮັບຮູ້ກ່ຽວກັບພາລະບົດບາດ, ສິດ ແລະ ໜ້າທີ່ ແລະ ຄວາມໝາຍຄວາມສຳຄັນຂອງອົງການຈັດຕັ້ງກຳມະບານ ແລະ ຄວາມເປັນມາການປະກອບສ່ວນຕໍ່ວຽກງານການປະຕິວັດຊາດໃນໄລຍະກ່ອນ ກໍຄືໄລຍະປັດຈຸບັນ. ສອງ ແມ່ນເວົ້າເລື່ອງຈັດກິດຈະກຳຖາມຕອບ ເອີ້ນວ່າທາງດ້ານວິທະຍາສາດຂອງວຽກງານກຳມະບານ, ສ້າງຄວາມຮັບຮູ້ກ່ຽວກັບການສ້າງຕັ້ງກຳມະບານລາວແນວໃດ. ອັນນີ້ແມ່ນວ່າຢາກໃຫ້ເລັງໃສ່ຫຼາຍກຸ່ມຄົນ, ໂດຍສະເພາະບັນດາສະມາຊິກກຳມະບານຢູ່ແຕ່ລະໂຮງຈັກໂຮງງານ, ປະຊາຊົນ, ນັກຮຽນຮູ້, ນັກສຶກສາແຕ່ລະຊັ້ນ ເພື່ອເຮັດໃຫ້ນັກຮຽນຮູ້, ນັກສຶກສາຂັ້ນມັດທະຍົມຕອນຕົ້ນ, ຕອນປາຍບໍ ຕ້ອງໄດ້ເຂົ້າໃຈວ່າວຽກງານກຳມະບານແມ່ນແນວໃດ, ຄວາມໝາຍຄວາມສຳຄັນຂອງວຽກງານກຳມະບານແນວໃດ, ປະຊາຊົນກໍຕ້ອງໄດ້ຮັບຮູ້, ບັນດາອົງການຈັດຕັ້ງພາກລັດ ແລະ ເອກະຊົນກໍຕ້ອງໄດ້ຮັບຮູ້ຢ່າງເລິກເຊິ່ງ. ອັນນີ້ແມ່ນພວກເຮົາຈະສຸມໃສ່. ສາມ ແລ້ວແມ່ນເວົ້າເລື່ອງຈັດຂະບວນການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ, ກວດສຸຂະພາບ ແລະ ອື່ນໆ. ການຈັດຂະບວນການບໍລິຈາກເລືອດນີ້ ກໍຂໍໃຫ້ແຕ່ລະແຂວງ, ແຕ່ລະອົງການຈັດຕັ້ງນີ້ ສ້າງຂະບວນການ, ເພາະວ່າເຫັນໄດ້ວ່າສະພາບປັດຈຸບັນນີ້ ການຮຽກຮ້ອງຕ້ອງການ, ຄວາມຮຽກຮ້ອງຕ້ອງການກ່ຽວກັບການເລືອດເພື່ອຊ່ວຍເຫຼືອຊີວິດຂອງບັນດາບຸກຄົນທີ່ຈະມີຄວາມຈຳເປັນນັ້ນຍັງມີຫຼວງຫຼາຍ. ອັນນີ້ພວກເຮົາກໍເປັນກິດຈະການໜຶ່ງທີ່ມີຄວາມສຳຄັນ. ນອກຈາກນີ້ ຖ້າແຂວງໃດມີເງື່ອນໄຂ, ພາກສ່ວນໃດມີເງື່ອນໄຂ ກໍຈະໄດ້ຈັດງານຕະຫຼາດນັດ, ວາງສະແດງສິນຄ້າຜະລິດຕະພັນຂອງສະມາຊິກກຳມະບານ ແຕ່ລະພາກສ່ວນ, ແຕ່ລະໂຮງຈັກໂຮງງານ. ອັນນັ້ນແມ່ນ ນອກຈາກນີ້ກໍຍັງໄດ້ຈັດຂະບວນການແຂ່ງຂັນກິລາ ຄືຢູ່ສູນກາງສະຫະພັນກຳມະບານລາວຂອງພວກເຮົານີ້ ກໍໄດ້ມີຈັດການແຂ່ງຂັນກິລາ ການແຂ່ງຂັນກອບ ການແຂ່ງຂັນດອກປີກໄກ່ ແລະ ກິລາບູນ ກິລາເປຕັງເນາະ ກໍຈະໄດ້ການແຂ່ງຂັນ. ນອກຈາກນີ້ກໍຍັງມີກິດຈະກຳອື່ນໆອີກ ສ້າງຂະບວນການແຫ່ງລວມ ແລະ ການເຄື່ອນໄຫວຢ້ຽມຢາມການນຳອາວຸໂສບຳນານ. ນອກຈາກນີ້ ພວກເຮົາກໍຍັງຢາກໃຫ້ການຈັດກອງປະຊຸມສຳມະນາພາຍໃຕ້ຫົວຂໍ້ ວຽກງານພັດທະນາວຽກງານກຳມະບານໃນໄລຍະໃໝ່ ເພື່ອເຮັດໃຫ້ວຽກງານກຳມະບານພວກເຮົານີ້ມີລັກສະນະພັດທະນາ ແລະ ມີຄວາມເຂັ້ມແຂງ ສົມຄູ່ກັບການຂະຫຍາຍຕົວທາງດ້ານເສດຖະກິດສັງຄົມໃນໄລຍະຕໍ່ໜ້ານີ້ ພວກເຮົາຈະຕ້ອງໄດ້ບຸກບືນຫຼາຍເນາະ ບຸກບືນຫຼາຍ. ສຳລັບຢູ່ສູນກາງສະຫະພັນກຳມະບານ ຈະໄດ້ຈັດພິທີໂຮມຊຸມນຸມ ສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ຢ່າງຍິ່ງໃຫຍ່ ຢູ່ຫໍປະຊຸມແຫ່ງຊາດ ແລະ ຈະໄດ້ຖ່າຍທອດສົດໃຫ້ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານ ໄດ້ຮັບຊົມໃນຂອບເຂດທົ່ວປະເທດ ໂດຍຜ່ານວິດີໂອທາງໄກ ແລະ ຈະມີກິດຈະກຳປິ່ນອ້ອມຈຳນວນໜຶ່ງ ໂດຍສະເພາະແມ່ນການຈັດກອງປະຊຸມສຳມະນາວິທະຍາສາດໃນຫົວຂໍ້ການພັດທະນາວຽກງານກຳມະບານໃນໄລຍະໃໝ່. ອັນນີ້ແມ່ນບັນຫາສຳຄັນຫຼາຍ. ສອງ ພວກເຮົາຈະໄດ້ຈັດກິດຈະກຳບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ. ສາມ ແລ້ວພວກເຮົາຈະໄດ້ກວດກາສຸຂະພາບໂດຍບໍ່ມີການໃຊ້ຈ່າຍເນາະ. ອັນນີ້ແມ່ນຢູ່ສູນກາງສະຫະພັນກຳມະບານຂອງພວກເຮົາ. ນອກຈາກນັ້ນ ພວກເຮົາຍັງຈະມີງານຕະຫຼາດນັດ, ການວາງສະແດງສິນຄ້າທີ່ເປັນຜະລິດຕະພັນຈາກແຮງງານຂອງສະມາຊິກກຳມະບານທີ່ສັງກັດຢູ່ແຕ່ລະພາກສ່ວນ ແລະ ມີການແຂ່ງຂັນກິລາ ຄືຂ້າພະເຈົ້າສະເໜີຫັ້ນແຫຼະ ໃນໂອກາດອັນສະຫງ່າລາສີ ແລະ ມີຄວາມໝາຍຄວາມສຳຄັນນີ້ ຂ້າພະເຈົ້າຂໍຮຽກຮ້ອງມາຍັງສະຫະພັນກຳມະບານແຕ່ລະຂັ້ນ ຈົ່ງໄດ້ພ້ອມກັນຈັດຕັ້ງປະຕິບັດວຽກງານໃຫ້ສຳເລັດ ແລະ ຂໍເຊີນຊວນສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານ ເຂົ້າຮ່ວມໃນຂະບວນການດັ່ງກ່າວ ໃຫ້ມັນມີລັກສະນະຟົດຟື້ນ, ມີຄວາມເປັນເອກະພາບ, ສ້າງຄວາມເຂັ້ມແຂງ, ສ້າງຄວາມສາມັກຄີພາຍໃນ, ເຮັດໃຫ້ເນື້ອໃນໃນການສະເຫຼີມສະຫຼອງວັນສ້າງຕັ້ງສູນກາງສະຫະພັນກຳມະບານລາວຄົບຮອບ 70 ປີເທື່ອນີ້ ມີລັກສະນະຟົດຟື້ນ, ມ່ວນຊື່ນ, ໜັກແໜ້ນ. ກຳມະບານລາວພວກເຮົາຕ້ອງເຂັ້ມແຂງ, ທັນສະໄໝ, ສາມັກຄີ, ມີວິໄນ, ນ້ຳໃຈສາກົນກຳມາຊີບ. ອັນນີ້ແມ່ນກຳມະບານລາວຂອງພວກເຮົາ. ສຸດທ້າຍນີ້ ຂ້າພະເຈົ້າຂໍອວຍພອນໄຊອັນປະເສີດໃຫ້ແກ່ການນຳພັກລັດ ຈົ່ງມີພະລານາໄມສົມບູນ ສືບຕໍ່ຊີ້ນຳນຳພາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ ແລະ ອວຍພອນໄຊໃຫ້ບັນດາສະຫາຍຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ບັນດາສະຫາຍສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວປະເທດຂອງພວກເຮົານີ້ ຈົ່ງມີແຕ່ສຸຂະພາບເຂັ້ມແຂງ ແລະ ມີຜົນສຳເລັດໃນໜ້າທີ່ການງານທີ່ການຈັດຕັ້ງພັກລັດມອບໝາຍໃຫ້ ຊົມເຊີຍວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີຢ່າງສຸດໃຈ. ຂໍຂອບໃຈ. ອົງການປະກັນສັງຄົມແຫ່ງຊາດ ຫຼື ອປສ ສ້າງຕັ້ງຂຶ້ນໂດຍລັດຖະບານ, ເຄື່ອນໄຫວພາຍໃຕ້ການຊີ້ນຳຂອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີກົງຈັກບໍລິຫານຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ມີໜ້າທີ່ຈັດຕັ້ງປະຕິບັດກົດໝາຍວ່າດ້ວຍການປະກັນສັງຄົມ ເພື່ອຄ້ຳປະກັນສິດຜົນປະໂຫຍດດ້ານສະຫວັດດີການໃຫ້ແກ່ຊາວຜູ້ອອກແຮງງານ ທັງພາກລັດ ແລະ ເອກະຊົນ, ຜູ້ເຮັດວຽກຢູ່ວິສາຫະກິດຕ່າງໆ ແລະ ຜູ້ສະໝັກໃຈ ໃນເວລາທີ່ເຂົາເຈົ້າປະສົບເຄາະຮ້າຍ, ເກີດເຫດການຕ່າງໆ ເຊັ່ນ ການເຈັບເປັນ, ເກີດອຸບັດຕິເຫດຕ່າງໆ, ເສຍກຳລັງແຮງງານ ຫຼື ເສຍອົງຄະ, ພັກວຽກຍ້ອນປ່ວຍການ, ການເກີດລູກ, ເສຍຊີວິດ. ແລະ ໃຫ້ການຄຸ້ມຄອງເມື່ອຜູ້ປະກັນຕົນຮອດອາຍຸກະສຽນບຳນານ. ທຸກການບໍລິການໃນລະບົບປະກັນສັງຄົມແມ່ນບໍ່ມີຄ່າທຳນຽມ. ພວກເຮົາໃຫ້ບໍລິການດ້ວຍຄວາມຈິງໃຈ. ສາຍນ້ຳສ້າງພະລັງງານທຳມະຊາດທີ່ມີທ່າແຮງໃນການຜະລິດໄຟຟ້າຂອງປະເທດລາວ ຕ້ອງມີການວາງແຜນພັດທະນາ, ຈັດສັນຢ່າງເປັນລະບົບຄົບຊຸດ ເພື່ອໃຫ້ເກີດປະໂຫຍດສູງສຸດ. ດ້ວຍຄວາມຮ່ວມແຮງຮ່ວມໃຈຂອງຫຼາຍພາກສ່ວນ, ເຮັດວຽກດ້ວຍຄວາມມຸ່ງໝັ້ນ ເພື່ອການຜະລິດໄຟຟ້າຕອບສະໜອງກັບຄວາມຕ້ອງການການນຳໃຊ້ພາຍໃນ ແລະ ຕ່າງປະເທດຂອງຫຼາຍພາກສ່ວນ. ສ້າງສະຕິປັນຍາຂອງຄົນລຸ້ນໃໝ່ຮັບໃຊ້ໃນອະນາຄົດ, ບໍ່ວ່າຈະເປັນດ້ານກະສິກຳ, ຊົນລະປະທານ, ອຸດສາຫະກຳ, ການທ່ອງທ່ຽວ, ການຄົມມະນາຄົມຂົນສົ່ງ ແລະ ກ້າວໜ້າສູ່ຄວາມທັນສະໄໝ. ໄຟຟ້າລາວ ບໍ່ເຄີຍຢຸດພັດທະນາເພື່ອຄວາມສຸກຂອງຄົນລາວ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ ແມ່ນເປີດໃຫ້ບໍລິການເລີ່ມຕັ້ງແຕ່ວັນທີ 30 ຕຸລາ 2017 ເປັນຕົ້ນມາ. ກຸ່ມລູກຄ້າເປົ້າໝາຍແມ່ນບຸກຄົນທົ່ວໄປ ແລະ ນິຕິບຸກຄົນ. ບໍ່ວ່າຈະເປັນບຸກຄົນ ຫຼື ນິຕິບຸກຄົນກໍສາມາດກູ້ຢືມໄດ້ ແລະ ບໍ່ເລືອກອາຊີບ, ບໍ່ວ່າຈະເປັນພະນັກງານ, ທະຫານ, ຕຳຫຼວດ, ຄູ, ແພດ, ໝໍ, ແມ່ຄ້າຊາວຂາຍ ຫຼື ທຸລະກິດຂະໜາດນ້ອຍ ແລະ ອື່ນໆ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ ເປັນສິນເຊື່ອສຳລັບໃບຕາດິນ, ສິນເຊື່ອສຳລັບພະນັກງານ, ບັດ ATM, ສິນເຊື່ອສຳລັບໜັງສືລົດ, ຈຳຈອດ, ກູ້ຢືມງ່າຍ, ອະນຸມັດໄວ, ດອກເບ້ຍເລີ່ມຕົ້ນ 1.8%. ໂທສອບຖາມຂໍ້ມູນເພີ່ມຕື່ມ, ໂທ 021 33 5034, 020 22 999 666, 020 562 58800. ໃຫ້ບໍລິການວັນຈັນຫາວັນສຸກ. ສະຖານທີ່ຕັ້ງຢູ່ບ້ານດົງຄຳຊ້າງ, ເມືອງຫາດຊາຍຟອງ, ນະຄອນຫຼວງວຽງຈັນ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ, ກູ້ຢືມງ່າຍ, ອະນຸມັດໄວ, ດອກເບ້ຍຕ່ຳ, ສະດວກສະບາຍ, ບໍ່ຫຍຸ້ງຍາກໃນການປະກອບເອກະສານ. ສູນກາງສະຫະພັນກຳມະບານລາວ ມີເບີສາຍດ່ວນໃຫ້ຄຳປຶກສາທາງດ້ານແຮງງານ ໃຫ້ແກ່ກຳມະກອນ, ຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ ໂດຍບໍ່ເສຍຄ່າ. ຜ່ານໂທລະສັບໝາຍເລກ 1512. ທ່ານສາມາດປຶກສາ ແລະ ສອບຖາມຂໍ້ມູນເພີ່ມຕື່ມໄດ້ໃນວັນຈັນຫາວັນສຸກ ຫຼື ຈະເຂົ້າມາຫ້ອງການສູນກາງສະຫະພັນກຳມະບານລາວ, ສະຫະພັນກຳມະບານແຂວງ, ສະຫະພັນກຳມະບານເມືອງ ໃນວັນ ແລະ ເວລາລາຊະການ. ຄວາມຈຳເປັນໃນການໃສ່ເຄື່ອງປ້ອງກັນແຮງງານ. ການອອກແຮງງານທີ່ປອດໄພ ຕ້ອງໃສ່ເຄື່ອງປ້ອງກັນແຮງງານທຸກຄັ້ງ. ການອອກແຮງງານທີ່ບໍ່ໃສ່ເຄື່ອງປ້ອງກັນແຮງງານ ອາດກໍ່ໃຫ້ເກີດອຸບັດຕິເຫດ ແລະ ພະຍາດອາຊີບຕາມມາ. ດ້ວຍຄວາມຫ່ວງໃຍຈາກສູນກາງສະຫະພັນກຳມະບານລາວ. ການປົກປ້ອງທາງສັງຄົມໝາຍເຖິງການສາມາດເຂົ້າເຖິງການບໍລິການດ້ານສາທາລະນະຕ່າງໆຂອງທຸກກຸ່ມຄົນໃນສັງຄົມ, ເຂົ້າເຖິງສິ່ງອຳນວຍຄວາມສະດວກຕ່າງໆທີ່ລັດຖະບານຈັດຂຶ້ນ ເຊັ່ນ ການຮັກສາສຸຂະພາບ, ການສຶກສາ, ສະຫວັດດີການ ແລະ ສິ່ງອຳນວຍຄວາມສະດວກທີ່ຈຳເປັນຕໍ່ການດຳລົງຊີວິດຂອງປະຊາຊົນບັນດາເຜົ່າ. ການປົກປ້ອງທາງສັງຄົມແມ່ນການພັດທະນາທີ່ມີຫຼາຍຮູບແບບ ຫຼື ເປັນວົງຈອນຊີວິດໜຶ່ງທີ່ກ່ຽວຂ້ອງກັບການດຳລົງຊີວິດຂອງທຸກຄົນ, ແມ່ນວິທີການພັດທະນາພື້ນຖານໂຄງລ່າງສາທາລະນະປະໂຫຍດໂດຍລັດຖະບານ, ການໃຫ້ສະຫວັດດີການແຮງງານ, ການສະໜອງການອຸດໜູນລາຍຮັບໃຫ້ກັບຜູ້ທຸກຍາກ, ຜູ້ດ້ອຍໂອກາດ, ການສະໜັບສະໜູນຂໍ້ມູນຂ່າວສານທາງດ້ານແຮງງານ, ການສ້າງໃຫ້ມີວຽກເຮັດງານທຳ, ຮັບປະກັນການປິ່ນປົວສຸຂະພາບທີ່ຈຳເປັນຂັ້ນພື້ນຖານທີ່ມີຄຸນນະພາບ ແລະ ຄ້ຳປະກັນລາຍໄດ້ຂອງຊາວຜູ້ອອກແຮງງານ. ທີ່ຜ່ານມານັ້ນກໍແມ່ນພິທີຖະແຫຼງຂ່າວເນື່ອງໃນໂອກາດວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ. ທ່ານຜູ້ຊົມ, ຕໍ່ໄປພວກເຮົາຈະມາສະເຫຼີຍຄຳຕອບຈາກຄຳຖາມໃນລາຍການທີ່ຜ່ານມາ, ເຊິ່ງໄດ້ຖາມວ່າ ຂໍ້ຂັດແຍ່ງແຮງງານມີຈັກປະເພດ? ເຊິ່ງຄຳຕອບກໍຄື ຂໍ້ຂັດແຍ່ງແຮງງານມີສອງປະເພດ. ໜຶ່ງ, ຂໍ້ຂັດແຍ່ງທາງລະບຽບກົດໝາຍ ແລະ ຂໍ້ຂັດແຍ່ງທາງດ້ານຜົນປະໂຫຍດ. ໃນໄລຍະທ້າຍຂອງລາຍການ, ພວກເຮົາຍັງຊິມີກິດຈະກຳຖາມຕອບອີກຕື່ມ. ຕໍ່ໄປ, ຂໍເຊີນຮັບຊົມ ສູນກາງສະຫະພັນກຳມະບານລາວໄດ້ຖືເອົາວຽກງານໂຄສະນາສຶກສາອົບຮົມການເມືອງ, ແນວຄິດ ແລະ ວຽກງານຂ່າວສານເປັນວຽກສຳຄັນ. ວຽກງານໂຄສະນາສຶກສາອົບຮົມການເມືອງແນວຄິດ ແລະ ວຽກງານຂ່າວສານ ແມ່ນວຽກງານໜຶ່ງທີ່ສຳຄັນ ແລະ ຢູ່ໃນແຖວໜ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານຂອງສະຫະພັນກຳມະບານໃນແຕ່ລະຂັ້ນ. ເຊິ່ງຕະຫຼອດໄລຍະຜ່ານມາ, ສະຫະພັນກຳມະບານແຕ່ລະຂັ້ນ ແມ່ນໄດ້ຖືເອົາວຽກງານໂຄສະນາສຶກສາອົບຮົມການເມືອງແນວຄິດ ແລະ ວຽກງານຂ່າວສານໃນການໂຄສະນາເຜີຍແຜ່ບັນດານິຕິກຳຕ່າງໆ ແລະ ໄດ້ເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານລັດຖະກອນ, ສະມາຊິກກຳມະບານ, ກຳມະກອນ ແລະ ພວກແຮງງານໃຫ້ຮັບຮູ້ເຂົ້າໃຈ ແລະ ເຊື່ອມຊຶມແນວທາງແຜນນະໂຍບາຍຂອງພັກ, ກົດລະບຽບຂອງລັດ, ບັນດານິຕິກຳຕ່າງໆ, ເຫດການທີ່ພົ້ນເດັ່ນຂອງພາກພື້ນ ແລະ ສາກົນ ດ້ວຍຫຼາຍຮູບການ. ວຽກງານຂ່າວສານກໍເປັນອີກໜຶ່ງວຽກງານທີ່ສຳຄັນ, ເປັນກະບອກສຽງອັນແຫຼມຄົມຂອງສະຫະພັນກຳມະບານລາວ ໃນການໂຄສະນາເຜີຍແຜ່ແນວທາງແຜນນະໂຍບາຍຂອງພັກ, ກົດໝາຍ, ລະບຽບການ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ການເຄື່ອນໄຫວວຽກງານຂອງສະຫະພັນກຳມະບານແຕ່ລະຂັ້ນ ໂດຍຜ່ານສື່ສິ່ງພິມ, ສື່ອີເລັກໂຕນິກ ແລະ ສື່ອື່ນໆ. ວຽກງານໂຄສະນາສຶກສາອົບຮົມແນວຄິດ ແລະ ວຽກງານຂ່າວສານ. ຄະນະບໍລິຫານງານສະຫະພັນແຕ່ລະຂັ້ນໄດ້ເອົາໃຈໃສ່ໂຄສະນາສຶກສາອົບຮົມການເມືອງແນວຄິດ ໂດຍຜ່ານສື່ສິ່ງພິມ ແລະ ສື່ອີເລັກໂຕນິກ ໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ໃຫ້ຮັບຮູ້ເຂົ້າໃຈ ແລະ ເຊື່ອມຊຶມຕໍ່ແນວທາງແຜນນະໂຍບາຍຂອງພັກ, ກົດໝາຍ, ລະບຽບການຂອງລັດ, ບັນດານິຕິກຳຕ່າງໆ, ມູນເຊື້ອວັນສຳຄັນຂອງຊາດ, ຂອງພັກ ແລະ ສາກົນ, ໂດຍສະເພາະແມ່ນວັນສ້າງຕັ້ງສະຫະພັນກຳມະບານລາວ, ວັນກຳມະກອນສາກົນ ໄດ້ຈຳນວນ 8,232 ຄັ້ງ, ມີຜູ້ເຂົ້າຮ່ວມ 1 ລ້ານກວ່າຄົນ, ຍິງ 494,000 ກວ່າເທື່ອຄົນ, ເຮັດໃຫ້ສະພາບແນວຄິດສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ມີຫຼັກໝັ້ນການເມືອງໜັກແໜ້ນ, ມີຄວາມເຊື່ອໝັ້ນຕໍ່ແນວທາງແຜນນະໂຍບາຍຂອງພັກ, ປະຕິບັດກົດໝາຍລະບຽບການ, ມີທັດສະນະຂອງຊົນຊັ້ນກຳມະກອນ ແລະ ມີແນວຄິດອຸ່ນອຽນທຸ່ນທ່ຽງໃນການປະຕິບັດໜ້າທີ່ວຽກງານດ້ວຍຄວາມຮັບຜິດຊອບສູງ ແລະ ມີຜົນສຳເລັດຫຼາຍດ້ານ. ເປັນຕົ້ນ ແມ່ນການຈັດຕັ້ງຜັນຂະຫຍາຍສອງວາລະແຫ່ງຊາດ ວ່າດ້ວຍການແກ້ໄຂຂໍ້ຫຍຸ້ງຍາກທາງດ້ານເສດຖະກິດ ແລະ ການແກ້ໄຂບັນຫາຢາເສບຕິດທີ່ພັກ ແລະ ລັດກຳນົດອອກໃຫ້ປາກົດຜົນເປັນຈິງ. ສູນກາງສະຫະພັນກຳມະບານລາວ ໄດ້ອອກຄຳແນະນຳວ່າດ້ວຍການຈັດຕັ້ງຜັນຂະຫຍາຍສອງວາລະແຫ່ງຊາດໃນຂົງເຂດວຽກງານກຳມະບານ ໂດຍຖືເອົາການປຸກລະດົມຂົນຂວາຍ ໂຄສະນາສຶກສາອົບຮົມທາງດ້ານການເມືອງແນວຄິດ ໃຫ້ຄະນະນຳສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານຢູ່ໃນທຸກຂົງເຂດວຽກງານ ແລະ ຫົວໜ່ວຍແຮງງານ ເພື່ອຮັບຮູ້ເຂົ້າໃຈ ແລະ ປະກອບສ່ວນຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ສະຫະພັນກຳມະບານແຕ່ລະຂັ້ນໄດ້ເອົາໃຈໃສ່ກໍ່ສ້າງບຳລຸງພະນັກງານທີ່ຮັບຜິດຊອບວຽກງານກຳມະບານທາງດ້ານທິດສະດີການເມືອງ, ວຽກງານວິຊາສະເພາະ, ຝຶກອົບຮົມຢູ່ພາຍໃນ ແລະ ຕ່າງປະເທດ ໄດ້ 485 ຄັ້ງ, ມີຜູ້ເຂົ້າຮ່ວມທັງໝົດ 7,261 ສະຫາຍ, ຍິງ 2,672 ສະຫາຍ. ຜ່ານການກໍ່ສ້າງບຳລຸງ ເຮັດໃຫ້ພະນັກງານກຳມະບານແຕ່ລະຂັ້ນ ໄດ້ຍົກລະດັບຄວາມຮູ້ຄວາມສາມາດ, ຮັບປະກັນໃນການກໍ່ສ້າງບຳລຸງພະນັກງານສືບທອດປ່ຽນແທນໃນຕໍ່ໜ້າ ແລະ ຍາວນານ. ໄດ້ສຳເລັດການສ້າງຫຼັກສູດບຳລຸງທິດສະດີວຽກງານກຳມະບານໄລຍະ 5 ວັນ, 10 ວັນ, 20 ວັນ, ໄດ້ຈັດຕັ້ງຝຶກອົບຮົມທິດສະດີວຽກງານກຳມະບານ, ພາສາຕ່າງປະເທດ, ໄອທີ, ວິຊາຊີບໃຫ້ແກ່ພະນັກງານ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໄດ້ທັງໝົດ 46 ຄັ້ງ, ມີຜູ້ເຂົ້າຮ່ວມ 287 ຄົນ, ຍິງ 84 ຄົນ. ໄດ້ພົວພັນຮ່ວມມືກັບມະຫາວິທະຍາໄລກຳມະບານຫວຽດນາມ, ສະມາຄົມເຟີນີເຈີລາວ, ສະຖາບັນພັດທະນາສີມືແຮງງານແຫ່ງຊາດ ເພື່ອແລກປ່ຽນບົດຮຽນກ່ຽວກັບການສ້າງຫຼັກສູດການຮຽນການສອນ ເພື່ອຮັບປະກັນໃຫ້ແກ່ການບຳລຸງກໍ່ສ້າງພະນັກງານ ແລະ ພັດທະນາວຽກງານກຳມະບານໃຫ້ມີຄວາມເຂັ້ມແຂງ. ໃນທ່າມກາງບັນຍາກາດທີ່ພວກເຮົາພວມກະກຽມຂະບວນການຕ່າງໆ ເພື່ອສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ຂໍເຊີນຊວນໃຫ້ບັນດາສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ຈົ່ງພ້ອມກັນສ້າງຜົນງານໃຫ້ພົ້ນເດັ່ນໃນໜ້າທີ່ວຽກງານຂອງຕົນ ເພື່ອສ້າງໃຫ້ກຳມະບານເຮົາເຂັ້ມແຂງຍິ່ງຂຶ້ນ. ຕໍ່ໄປຮັບຊົມສິ່ງດີໆຈາກທາງລາຍການຂອງພວກເຮົາ. ອົງການປະກັນສັງຄົມແຫ່ງຊາດ ຫຼື ອປສ ສ້າງຕັ້ງຂຶ້ນໂດຍລັດຖະບານ, ເຄື່ອນໄຫວພາຍໃຕ້ການຊີ້ນຳຂອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີກົງຈັກບໍລິຫານຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ມີໜ້າທີ່ຈັດຕັ້ງປະຕິບັດກົດໝາຍວ່າດ້ວຍການປະກັນສັງຄົມ ເພື່ອຄ້ຳປະກັນສິດຜົນປະໂຫຍດດ້ານສະຫວັດດີການໃຫ້ແກ່ຊາວຜູ້ອອກແຮງງານ ທັງພາກລັດ ແລະ ເອກະຊົນ, ຜູ້ເຮັດວຽກຢູ່ວິສາຫະກິດຕ່າງໆ ແລະ ຜູ້ສະໝັກໃຈ ໃນເວລາທີ່ເຂົາເຈົ້າປະສົບເຄາະຮ້າຍ, ເກີດເຫດການຕ່າງໆ ເຊັ່ນ ການເຈັບເປັນ, ເກີດອຸບັດຕິເຫດຕ່າງໆ, ເສຍກຳລັງແຮງງານ ຫຼື ເສຍອົງຄະ, ພັກວຽກຍ້ອນປ່ວຍການ, ການເກີດລູກ, ເສຍຊີວິດ ແລະ ໃຫ້ການຄຸ້ມຄອງເມື່ອຜູ້ປະກັນຕົນຮອດອາຍຸກະສຽນບຳນານ. ທຸກການບໍລິການໃນລະບົບປະກັນສັງຄົມແມ່ນບໍ່ມີຄ່າທຳນຽມ. ພວກເຮົາໃຫ້ບໍລິການດ້ວຍຄວາມຈິງໃຈ. ສາຍນ້ຳສ້າງພະລັງງານທຳມະຊາດທີ່ມີທ່າແຮງໃນການຜະລິດໄຟຟ້າຂອງປະເທດລາວ ຕ້ອງມີການວາງແຜນພັດທະນາ, ຈັດສັນຢ່າງເປັນລະບົບຄົບຊຸດ ເພື່ອໃຫ້ເກີດປະໂຫຍດສູງສຸດ. ດ້ວຍຄວາມຮ່ວມແຮງຮ່ວມໃຈຂອງຫຼາຍພາກສ່ວນ, ເຮັດວຽກດ້ວຍຄວາມມຸ່ງໝັ້ນ ເພື່ອການຜະລິດໄຟຟ້າຕອບສະໜອງກັບຄວາມຕ້ອງການການນຳໃຊ້ພາຍໃນ ແລະ ຕ່າງປະເທດຂອງຫຼາຍພາກສ່ວນ. ສ້າງສະຕິປັນຍາຂອງຄົນລຸ້ນໃໝ່ຮັບໃຊ້ໃນອະນາຄົດ, ບໍ່ວ່າຈະເປັນດ້ານກະສິກຳ, ຊົນລະປະທານ, ອຸດສາຫະກຳ, ການທ່ອງທ່ຽວ, ການຄົມມະນາຄົມຂົນສົ່ງ ແລະ ກ້າວໜ້າສູ່ຄວາມທັນສະໄໝ. ໄຟຟ້າລາວ ບໍ່ເຄີຍຢຸດພັດທະນາເພື່ອຄວາມສຸກຂອງຄົນລາວ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ ແມ່ນເປີດໃຫ້ບໍລິການເລີ່ມຕັ້ງແຕ່ວັນທີ 30 ຕຸລາ 2017 ເປັນຕົ້ນມາ. ກຸ່ມລູກຄ້າເປົ້າໝາຍແມ່ນບຸກຄົນທົ່ວໄປ ແລະ ນິຕິບຸກຄົນ. ບໍ່ວ່າຈະເປັນບຸກຄົນ ຫຼື ນິຕິບຸກຄົນກໍສາມາດກູ້ຢືມໄດ້ ແລະ ບໍ່ເລືອກອາຊີບ, ບໍ່ວ່າຈະເປັນພະນັກງານ, ທະຫານ, ຕຳຫຼວດ, ຄູ, ແພດ, ໝໍ, ແມ່ຄ້າຊາວຂາຍ ຫຼື ທຸລະກິດຂະໜາດນ້ອຍ ແລະ ອື່ນໆ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ ເປັນສິນເຊື່ອສຳລັບໃບຕາດິນ, ສິນເຊື່ອສຳລັບພະນັກງານ, ບັດ ATM, ສິນເຊື່ອສຳລັບໜັງສືລົດ, ຈຳຈອດ, ກູ້ຢືມງ່າຍ, ອະນຸມັດໄວ, ດອກເບ້ຍເລີ່ມຕົ້ນ 1.8%. ໂທສອບຖາມຂໍ້ມູນເພີ່ມຕື່ມ, ໂທ 021 33 5034, 020 22 999 666, 020 562 58800. ໃຫ້ບໍລິການວັນຈັນຫາວັນສຸກ. ສະຖານທີ່ຕັ້ງຢູ່ບ້ານດົງຄຳຊ້າງ, ເມືອງຫາດຊາຍຟອງ, ນະຄອນຫຼວງວຽງຈັນ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ, ກູ້ຢືມງ່າຍ, ອະນຸມັດໄວ, ດອກເບ້ຍຕ່ຳ, ສະດວກສະບາຍ, ບໍ່ຫຍຸ້ງຍາກໃນການປະກອບເອກະສານ. ສູນກາງສະຫະພັນກຳມະບານລາວ ມີເບີສາຍດ່ວນໃຫ້ຄຳປຶກສາທາງດ້ານແຮງງານ ໃຫ້ແກ່ກຳມະກອນ, ຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ ໂດຍບໍ່ເສຍຄ່າ ຜ່ານໂທລະສັບໝາຍເລກ 1512. ທ່ານສາມາດປຶກສາ ແລະ ສອບຖາມຂໍ້ມູນເພີ່ມຕື່ມໄດ້ໃນວັນຈັນຫາວັນສຸກ ຫຼື ຈະເຂົ້າມາຫ້ອງການສູນກາງສະຫະພັນກຳມະບານລາວ, ສະຫະພັນກຳມະບານແຂວງ, ສະຫະພັນກຳມະບານເມືອງ ໃນວັນ ແລະ ເວລາລາຊະການ. ຄວາມຈຳເປັນໃນການໃສ່ເຄື່ອງປ້ອງກັນແຮງງານ. ການອອກແຮງງານທີ່ປອດໄພ ຕ້ອງໃສ່ເຄື່ອງປ້ອງກັນແຮງງານທຸກຄັ້ງ. ການອອກແຮງງານທີ່ບໍ່ໃສ່ເຄື່ອງປ້ອງກັນແຮງງານ ອາດກໍ່ໃຫ້ເກີດອຸບັດຕິເຫດ ແລະ ພະຍາດອາຊີບຕາມມາ. ດ້ວຍຄວາມຫ່ວງໃຍຈາກສູນກາງສະຫະພັນກຳມະບານລາວ. ການປົກປ້ອງທາງສັງຄົມ ໝາຍເຖິງການສາມາດເຂົ້າເຖິງການບໍລິການດ້ານສາທາລະນະຕ່າງໆຂອງທຸກກຸ່ມຄົນໃນສັງຄົມ, ເຂົ້າເຖິງສິ່ງອຳນວຍຄວາມສະດວກຕ່າງໆທີ່ລັດຖະບານຈັດຂຶ້ນ ເຊັ່ນ ການຮັກສາສຸຂະພາບ, ການສຶກສາ, ສະຫວັດດີການ ແລະ ສິ່ງອຳນວຍຄວາມສະດວກທີ່ຈຳເປັນຕໍ່ການດຳລົງຊີວິດຂອງປະຊາຊົນບັນດາເຜົ່າ. ການປົກປ້ອງທາງສັງຄົມແມ່ນການພັດທະນາທີ່ມີຫຼາຍຮູບແບບ ຫຼື ເປັນວົງຈອນຊີວິດໜຶ່ງທີ່ກ່ຽວຂ້ອງກັບການດຳລົງຊີວິດຂອງທຸກຄົນ, ແມ່ນວິທີການພັດທະນາພື້ນຖານໂຄງລ່າງສາທາລະນະປະໂຫຍດໂດຍລັດຖະບານ, ການໃຫ້ສະຫວັດດີການແຮງງານ, ການສະໜອງການອຸດໜູນລາຍຮັບໃຫ້ກັບຜູ້ທຸກຍາກ, ຜູ້ດ້ອຍໂອກາດ, ການສະໜັບສະໜູນຂໍ້ມູນຂ່າວສານທາງດ້ານແຮງງານ, ການສ້າງໃຫ້ມີວຽກເຮັດງານທຳ, ຮັບປະກັນການປິ່ນປົວສຸຂະພາບທີ່ຈຳເປັນຂັ້ນພື້ນຖານທີ່ມີຄຸນນະພາບ ແລະ ຄ້ຳປະກັນລາຍໄດ້ຂອງຊາວຜູ້ອອກແຮງງານ. ຢຸດຄ້າ. ຢຸດຜະລິດ. ຢຸດເສບ. ຢຸດຄ້າ. ຢຸດຂົນສົ່ງ. ຢຸດຜະລິດ. ຢຸດເສບ. ຢຸດເສບ. ຢຸດ. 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 ຢຸດຜະລິດ, ຢຸດຄ້າຂາຍຂົນສົ່ງ, ຢຸດເສບຢາເສບຕິດ ເພື່ອຊີວິດທີ່ສົດໃສ, ສັງຄົມສະຫງົບ ແລະ ປອດໄພ. ຢຸດ! ຮ່ວມແຮງຮ່ວມໃຈຕ້ານໄພຢາເສບຕິດ. ຢາເສບຕິດເປັນພິດເປັນໄພ, ຜູ້ເສບຕາຍ, ຜູ້ຂາຍຕິດຄຸກ, ຜູ້ທຸກໃຈຄືພໍ່ແມ່ ແລະ ສັງຄົມ. ຮັກຊີວິດຢ່າຄິດລອງຢາ, ຈົ່ງຮ່ວມແຮງຮ່ວມໃຈກັນ ສະກັດກັ້ນ, ຕໍ່ຕ້ານຢາເສບຕິດໃຫ້ໝົດໄປຈາກສັງຄົມລາວ. ດ້ວຍຄວາມຫ່ວງໃຍຈາກກະຊວງປ້ອງກັນຄວາມສະຫງົບ. ທ່ານຜູ້ຊົມ, ມາຮອດຕອນນີ້ກໍແມ່ນຕອນທ້າຍຂອງລາຍການຂອງພວກເຮົາແລ້ວ, ເຊິ່ງກ່ອນຈາກກັນພວກເຮົາມີກິດຈະກຳຖາມຕອບ ເພື່ອແລກເອົາເສື້ອງາມໆຈາກທາງລາຍການຂອງພວກເຮົາ. ເຊິ່ງຄຳຖາມກໍຄື ອົງການສະຫະພັນກຳມະບານລາວ ແມ່ນອົງການທີ່ຕາງໜ້າ ແລະ ປົກປ້ອງສິດຜົນປະໂຫຍດໃຫ້ແກ່ໃຜ? ຖ້າທ່ານໄດ້ຮູ້ຄຳຕອບແລ້ວ ກໍສາມາດໂທມາຕອບຄຳຖາມໄດ້ທີ່ເບີ 99986446 99986446. ກ່ອນຈາກກັນມື້ນີ້ ຂໍຝາກໄວ້ກັບການ ພວກເຮົາມາຮ່ວມໃຈກັນ ພ້ອມກັນເປັນເຈົ້າການໃນການປົກປ້ອງ, ສະກັດກັ້ນ, ຕ້ານ ແລະ ແກ້ໄຂບັນຫາຢາເສບຕິດ. ສຳລັບມື້ນີ້ ຂໍລາໄປກ່ອນ. ສະບາຍດີ.